ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ. ມື້ນີ້ເຮົາຊິພາມາເບິ່ງງານບຸນຊ່ວງເຮືອຢູ່ເມືອງຈຳປາສັກ ແຂວງຈຳປາສັກ ພາກໃຕ້ຂອງລາວເຮົານີ້ພີ່ນ້ອງ. ຕອນນີ້ເຮືອເຂົາເຈົ້າກຳລັງເອົາຂຶ້ນໄປແຂ່ງຂັນໃນລອບຊິງຊະນະເລີດ. ວັດໄຊກັບຫຍັງນີ້? ວັດໄຊກັບຫຍັງ? ຖືວ່າຂໍຢາກໃຫ້ເຊີນເນາະ ວັດໄຊ ແລ້ວກໍເມືອງມຸນລະປະໂມກ ຂຶ້ນໄປສູ່ຈຸດປ່ອຍເນາະ ອີງໃສ່ສະພາບດິນຟ້າອາກາດເນາະ ແລະກໍເມືອງຊະນະສົມບູນ ພວກກັບວັດໄຊກໍເຊັ່ນກັນເນາະ ກໍອີງໃສ່ດິນຟ້າອາກາດຄືກັນພີ່ນ້ອງເອີຍ. ວັດໄຊກັບ ປັດຈຸບັນນີ້ກໍມີລົມໂຫຍໆເຂົ້າມາພີ່ນ້ອງເອີຍ. ວັດໄຊກັບຊະນະສົມບູນ ແຕ່ປີຟອງພີ່ນ້ອງເອີຍເນາະ. ບັນຍາກາດຄ້ອຍຄ່ຳຍາມແລງ ຢູ່ທີ່ໜ້າສາລາຫໍໄຊ ວັດໄຊ ເຮືອສູດ 33 ສີພາຍ ເຈົ້າພໍ່ຄຳແລງຂຶ້ນໄປແລ້ວ ຕາງໜ້າໃຫ້ເມືອງຈຳປາສັກເນາະ. ເອົາ ເຮືອປະເພນີວັດໄຊເນາະ ເອົານຳຂຶ້ນໄປສູ່ຈຸດປ່ອຍອີກເນາະ. ປະເພນີເນາະ ເອົາໄປສູ່ຈຸດປ່ອຍເນາະ ເພື່ອທຳການແຂ່ງຂັນ ເພາະວ່າຍາມແລງເນາະ ເອົາຂຶ້ນສູ່ຈຸດປ່ອຍເນາະ ຂຶ້ນສູ່ຈຸດປ່ອຍ ເຮືອປະເພນີຄືກັນເນາະ. ຍັງອີກສອງລອບເນາະ ສຳລັບເຮືອສູດກັບເຮືອປະເພນີ ຊິງຊະນະເລີດເນາະ 33 ສີພາຍເນາະ. ເອົາ ຂໍເຊີນເດີ. ເອົານຳເຮືອຂຶ້ນສູ່ຈຸດປ່ອຍເນາະ ເຮືອປະເພນີ ແລະ ເມືອງມຸນ ທາງວັດໄຊເນາະ ຫຼືວ່າຕາງໜ້າໃຫ້ເມືອງຈຳປາສັກເນາະ. ເຖິງຈຳປາສັກ ບ້ານວັດໄຊ ເຈົ້າພໍ່ຄຳແລງເນາະ. ກໍຖືວ່າຝາກເບິ່ງພີ່ນ້ອງລອດແລງມາເດີ ຖ້າວ່າມັນຍັງຝົນຍັງລົມເນາະ ຂ້າມບໍ່ທັນໄດ້ ກໍບໍ່ທັນໃຫ້ຂ້າມເດີເດີ. ເພິ່ນມາຢາມຊື່ໆດອກພີ່ນ້ອງເອີຍເນາະ. ຖືວ່າຍັງອີກສອງລອບພີ່ນ້ອງເອີຍເນາະ ເປັນຄູ່ເດັດ. ບ້ານວັດໄຊນີ້ກໍບໍ່ທຳມະດາພີ່ນ້ອງເນາະ ເຈົ້າພໍ່ຄຳແລງເນາະ ອະດີດແຊັມຄືກັນໃນປີໃດເນາະ ປີນີ້ເພິ່ນຈະກວດໃສ່ໄດ້ຢູ່ບໍ່ເນາະ ພິເສດ. ຄືວ່າແນມໄປນີ້ສຸດສາຍຕາເລີຍເນາະ. ອັນນີ້ກໍຄືແມ່ນການສົ່ງເສີມການທ່ອງທ່ຽວເນາະ ອະນຸລັກຮັກສາຕະຫຼາດຮີດຄອງປະເພນີ ວັດທະນະທຳຂອງຊາວເມືອງຈຳປາສັກຂອງພວກເຮົາ ໃຫ້ຢູ່ຄົງລູກຄົງຫຼານຕະຫຼອດປີ ແລະ ຕະຫຼອດໄປເນາະ. ອັນນີ້ກໍແມ່ນໃຫ້ສືບທອດກັນໄວ້ເນາະ. ປີຊິມານີ້ກໍບໍ່ທຳມະດາເດ້ພີ່ນ້ອງເອີຍ ຄືຂ້າພະເຈົ້າວ່າເນາະ ບາງເທື່ອເຫັນຍ່າຈອງກໍມີເນາະ ເວົ້າບໍ່ໄດ້. ປັດຈຸບັນນີ້ເພິ່ນກໍຍັງຄ່ອຍຟຶດໄວ້ຟືດເນາະ ເພາະວ່າເພິ່ນກໍເຖົ້າແລ້ວເນາະ. ແຕ່ຂ້າພະເຈົ້າມາຢູ່ນີ້ກໍໄດ້ຍິນວ່າຍ່າຈອງກໍໄດ້ເຫັນປະມານ 2 ປີນີ້ແຫຼະ. ມາກະຫຼາຍຕາ ປີໜ້າໃຫ້ຫຼາຍກວ່າເກົ່າເນາະ. ອັນພິເສດໄປກວ່ານັ້ນກໍມີເຮືອລ່ອງນ້ຳ ອັນນັ້ນກໍຄືຈາກບ້ານພັກສາຍທອງເນາະ ເພິ່ນຈະມີສອງລຳຄອຍໃຊ້ບໍລິການ. ແຕ່ການຄວນເນາະ ໄປຮຽນນຳຂ້າພະເຈົ້າໄດ້ເນາະ ສອນຟຣີ ບໍ່ໄດ້ເສຍຄ່າພີ່ນ້ອງເອີຍເນາະ. ແຕ່ບໍ່ງາມ ກໍບໍ່ງາມ ເພິ່ນກໍຊ່ວຍເຫຼືອຄືກັນພີ່ນ້ອງເອີຍ. ແຂກຕ່າງປະເທດນີ້ເພິ່ນຈະບໍ່ນິຍົມຄວາມສວຍງາມເນາະ ເພິ່ນເນັ້ນສີມື ມັກຮັກທາງດ້ານສິລະປະເນາະ. ອັນນີ້ກໍແມ່ນທາງຕ່າງປະເທດເນາະ ແຂກທີ່ພາຍໃນເພິ່ນມາສົ່ງເສີມເນາະ. ງາມບໍ່ງາມເພິ່ນບໍ່ກ່ຽວພີ່ນ້ອງເອີຍເນາະ ຂໍແຕ່ເຫັນແທ້ທຳຈິງເນາະ. ອັນນີ້ເປັນການສົ່ງເສີມຂອງອົງການເຈົ້າພາບເນາະ. ຂໍຂອບໃຈນຳອົງການເຈົ້າພາບທີ່ໃຫ້ ເຂົາກຳລັງກັບສູ້ເນາະ ເຮືອທ່ອງທ່ຽວນີ້ກໍແມ່ນໂຄງການຈຳກັດເຊັ່ນກັນ ພີ່ນ້ອງເອີຍ ສອງລຳເນາະ ມື້ນີ້ເພິ່ນກໍມາລ່ອງນ້ຳເນາະ ໃຫ້ແຂກເຮົາເຫັນ ແຂກເຮົາຊົມເນາະ ມາເມືອງຈຳປາສັກເປັນເມືອງຫຼວງໂລກເນາະ ມັນກໍໄດ້ເຫັນວ່າ ໂອ້ ຢາກທ່ຽວລອດແດງບໍ່ ຢາກທ່ຽວລອດປາກຄຳຈັ່ງຊີ້ເນາະ ທາງບ້ານພັກສາຍທອງເພິ່ນກໍຈັດໃຫ້ ພີ່ນ້ອງເອີຍ ລາຄານີ້ກໍລົງຫຼາຍໃດກໍເດີ ເພິ່ນກໍນັ່ງເບິ່ງຊົມຄືກັນໄດ໋ນີ້ ອ້າຍເພັດສະໝອນຂ້ອຍເນາະ ທາງອ້າຍເພັດມະນີສາຍທອງເນາະ ເປັນຕິດຕໍ່ກັນໄດ້ເດີ ເດີ ລາຄາເປັນກັນເອງເນາະ ເອົາ ຂໍຂອບໃຈນຳພີ່ນຳນ້ອງ ຂອບຄຸນກອງເຊຍ ຢູ່ເມືອງເໜືອ ເມືອງໃຕ້ ເມືອງເທິງ ເມືອງກາງ ພີ່ນ້ອງຊາວເມືອງຈຳປາສັກ ຝັ່ງລອດແດງ ບ້ານເປັນເຊຍ ເປັນໃກ້ຄຽງເນາະ ເບິ່ງຊົມຈົນຈົບໄດ້ ພີ່ນ້ອງເອີຍເນາະ ຍັງອີກສອງລອງເດີ ພີ່ນ້ອງເດີ ຍັງອີກສອງລອງ ລອງກໍລອງບໍ່ທຳມະດາເດ້ ພີ່ນ້ອງເອີຍ ເອົາ ຄືວ່າເບິ່ງຊົມກັນນຳທຳມະຊາດ ອັນສວຍສົດງົດງາມ ສົມວ່າເປັນເມືອງມໍລະດົກໂລກ ອັນນີ້ເປັນທີ່ລະລຶກເນາະ ມີດອກມີຫຍັງໃຫ້ຖ່າຍຮູບຊົມກັນເດີ ໄປທັດສະນະເນາະ ເອົາບົດຮຽນມາພັດທະນາຝີມືເນາະ ເອົາ ກໍຖືວ່າເປັນການສົ່ງເສີມ ເອົາເຮືອເນາະ ເຮືອ ຂອງ ມາແລ້ວ ຕອນນີ້ເນາະ ໃຜເປັນໃຜ ລະຫວ່າງວັດໄຊ ວັດໄຊກັບເມືອງສາສູນ ອອກມາແລ້ວ ເຮືອ 33 ສີພາຍ ເຮືອສູນ ວ່າໃຜເປັນໃຜ ໃຜຈະໄດ້ແຊມໃນປີນີ້ ອອກມາແລ້ວ ດີໆໆໆ ກັນບອກກັນມາເຖິງພີ່ນ້ອງ ເຮືອຈະສຳຫຼວດຢູ່ຝັ່ງຂອງບ້ານວັດໄຊຢູ່ເນາະ ເຮືອຈະສຳຫຼວດສັກສີກັບມາແລ້ວ ພີ່ນ້ອງເອີຍ ບອກມາເຖິງ ຄັນເປັນປີຈະຫາອອກມາແລ້ວ ໄປເທີ່ຽວມາແລ້ວ ນີ້ເລີຍ ອອກມາເຖິງ ເຮືອຈະສຳຫຼວດຍັງສະເໝີ ສະເໝີກັນຢູ່ພີ່ນ້ອງ ໃສ່ເກຍ ສີ່ ເກຍ ຫ້າ ເກຍ ຫົກ ມາຈັ່ງໃດ ລະຫວ່າງບ້ານວັດໄຊ ບ້ານວັດໄຊກັບເມືອງສາສູນ ມາຈັ່ງໃດ ໃຜຈະເປັນແຊມໃນປີນີ້ ມາຈັ່ງໃດ ເຮືອ 33 ສີພາຍ ລະຫວ່າງເຮືອສູນ ບ້ານວັດໄຊ ບ້ານວັດໄຊຢູ່ຫຼັງ ເຮືອສາສູນຢູ່ຂ້າງ ມາຈັ່ງໃດ ເຈົ້າ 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 ເຂົ້າສູ່ສຸດທ້າຍແລ້ວ ຍັງອີກກໍບໍ່ໄດ້ ບອກກັນວ່າເກືອບຍັງສູສີຢູ່ ຮີກັນຢູ່ ຍັງສູສີຢູ່ ຮີກັນຢູ່ ແຕ່ເຈັດສີ່ ເຈັດຫ້າ ບໍ່ມີປ່ຽນຖອຍຫຼັງ ໃຫ້ແພ້ເປັນທີສອງ ພັດທະນາອອກໄປໄດ້ເລີຍນີ້ ໄດ້ຈາກບ້ານວັດໄຊຂອງອອກໄປໄດ້ເລີຍ ໃຜຊິພໍກັນຕາມຈະໄດ້ກໍໄດ້ ເອົາສູ່ວັດໄຊແລ້ວ ເອົາສູ່ວັດໄຊແລ້ວ ມາຈັ່ງໃດ ບ້ານວັດໄຊ ບ້ານວັດໄຊ ຕະຫຼາດເມືອງຈຳປາສັກ ເມືອງຈຳປາສັກ ໃຜເຂົ້າມາແລ້ວ ມາສູ່ວັດ ຊະນະສົມບູນ ຊະນະສົມບູນ ຊະນະ ແມ່ນບໍ່? ຊະນະສົມບູນ ຊະນະວັດໄຊໄປພີ່ນ້ອງ ຊິງຊະນະເລີດ ເຮືອ 33 ສີພາຍ ເຮືອສູນ ອັນດັບໜຶ່ງ ຄືບ້ານວັດໄຊ ອ້າວ ຖືວ່າວັດໄຊເນາະ ຕາງໜ້າໃຫ້ເມືອງຈຳປາສັກເນາະ ເຮືອ 33 ສີພາຍ ເຮືອສູນ ເອົາ ຖືວ່າເຮັດຄູ່ເຫຼັກຄູ່ມັນ ເອົາ ຍັງອີກຄູ່ໜຶ່ງ ເຮືອປະເພນີ 33 ສີພາຍ ລະຫວ່າງວັດໄຊ ຕາງໜ້າໃຫ້ເມືອງຈຳປາສັກ ພົບກັບ ຖືວ່າເຮືອວັດໄຊຊະນະເນາະ ເຮືອວັດໄຊຊະນະເມືອງຊະນະສົມບູນ ຮອບຊິງຊະນະເລີດ ບຸນຊ່ວງເຮືອຢູ່ເມືອງຈຳປາສັກ ພາກໃຕ້ຂອງລາວເຮົານີ້ພີ່ນ້ອງ ສອງລຳເນາະ ວ່າໃຜເປັນໃຜ ລະຫວ່າງເຮືອສອງລຳເນາະ ວ່າຈັ່ງໃດ ໃຜຊິຄອງແຊມອີກ ສຳລັບບຸນ ອັນນີ້ກໍເຄີຍໄດ້ແຊມຢູ່ທີ່ເມືອງຈຳປາສັກ ໃໝ່ໆ ກໍຢູ່ທີ່ນະຄອນປາກເຊ ວັດໄຊ ວ່າຈັ່ງໃດເນາະ ເອົາ ຖືວ່າຍັງອີກຮອບສຸດທ້າຍເນາະ ສຳລັບການແຂ່ງຂັນເນາະ ເຮືອ 33 ສີພາຍ ປະເພນີເນາະ ຮີດຄອງປະເພນີເນາະ ແຕ່ລະລຳ ທາງຄະນະກຳມະການເຮົາຈະໄດ້ປະກວດ ຫຼືວ່າເບິ່ງການສະແດງ ການຊົມການເຊຍ ກອງເຊຍແຕ່ລະຄະນະນຳເຮືອເນາະ ບ້ານໃດອັນດັບໜຶ່ງ ອັນດັບສອງເນາະ ຈະມອບລາງວັນໃຫ້ເນາະ ບໍ່ວ່າຊິເປັນກອງຊົມກອງເຊຍ ຫຼືວ່າເຮືອ ເຮືອງາມເນາະ ໃນລະດັບຕີຊ່າງນຳນ້ອງເນາະ ຖືວ່າປ່ອຍລົງມາໃນຮອບສຸດທ້າຍ ແຕ່ວ່າຕອນນີ້ເຮືອທັງສອງລຳ ປະເພນີກຳລັງເຂົ້າສູ່ຈຸດປ່ອຍເນາະ ລະຫວ່າງບ້ານວັດໄຊ ພົບກັບເມືອງມົນລະໂມໂມເນາະ.